ສະບາຍດີເພື່ອນໆ ມິດສະຫາຍ ພີ່ໆນ້ອງໆ ຊາວ ສປປ ລາວ ແລ້ວກະຊາວໄທເນາະ ຕະຫຼອດຮອດຄົນທີ່ກຳລັງຮັບຊົມຄລິບວິດີໂອໂຕນີ້ຢູ່ເນາະ. ສຳລັບ EP ນີ້ ພວກເຮົາຈະພັກໃນການຕິດຕາມການຂຸດຄົ້ນພະພຸດທະຮູບຢູ່ທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ ແລະ ມື້ນີ້ເປັນ EP ທີ່ສຳຄັນ ແລະກະຊິມີຄວາມໝາຍຄວາມສຳຄັນທາງປະຫວັດສາດກັບປະຊາຊົນຄົນລາວເຮົາເນາະ. ເພື່ອນໆຮູ້ບໍ່ວ່າເນາະ ລາວເຮົານີ້ເປັນປະເທດໜຶ່ງທີ່ຖືກ ເອີ້ນວ່າໄພຄຸກຄາມຈາກສົງຄາມເນາະ ບໍ່ວ່າແຕ່ສົງຄາມກັບອາເມລິກາ ສົງຄາມຕ່າງໆທີ່ເພິ່ນໄດ້ຮັບຮູ້ໃນທາງປະຫວັດສາດຫັ້ນເນາະ. ເຊິ່ງມື້ນີ້ເນາະ ຊ່ອງເຄີຍສອນເອງກະໄດ້ມີໂອກາດຈະນຳພາເພື່ອນໆມາທີ່ບ້ານທ່າໂຈ້ ແຂວງຊຽງຂວາງເນາະ ເພື່ອມາເບິ່ງຮ່ອງຮອຍປະຫວັດສາດທີ່ສະຫະລັດອາເມລິກາເພິ່ນໄດ້ຖິ້ມລະເບີດເນາະ ໃສ່ປະຊາຊົນຄົນລາວເຮົາແຕ່ປາງເມື່ອສົງຄາມເນາະ. ສຳລັບຊ່ອງເຄີຍສະຫວັນເອງກໍຢາກໃຫ້ພີ່ໆນ້ອງໆໄດ້ຮັບຮູ້ ແລ້ວກະໄດ້ເຫັນເນາະວ່າຮ່ອງຮອຍປະຫວັດສາດເສິກສົງຄາມມັນໂຫດຮ້າຍສ່ຳໃດເນາະ ເຊິ່ງມັນພາກຊີວິດເນາະ ພີ່ໆນ້ອງໆເຮົາໄປຫຼາຍລ້ານຄົນເນາະ. ເພື່ອນໆຮູ້ບໍ່ ສົງຄາມກັບສະຫະລັດອາເມລິການີ້ເນາະ ສະຫະລັດອາເມລິກາເພິ່ນນັ້ນໄດ້ຖິ້ມລູກລະເບີດໃສ່ປະຊາຊົນຄົນລາວເຮົານີ້ແມ່ນ 580,000 ຖ້ຽວເນາະ ຖ້າສະເລ່ຍ 24 ຊົ່ວໂມງກໍຈະຕົກຢູ່ 8 ນາທີຕໍ່ໜຶ່ງຖ້ຽວເນາະ. ສະນັ້ນຢາກໃຫ້ເພື່ອນໆມາເບິ່ງຮ່ອງຮອຍປະຫວັດສາດ ໂດຍສະເພາະແມ່ນຢູ່ບ້ານທ່າໂຈ້ ແຂວງຊຽງຂວາງເນາະ. ຖ້າເພື່ອນໆພ້ອມແລ້ວໄປຮັບຊົມນຳກັນເລີຍ. ກ່າວກັນວ່າປະເທດລາວຖືເປັນປະເທດທີ່ຖືກຖິ້ມລະເບີດຫຼາຍທີ່ສຸດເມື່ອທຽບກັບປະຊາກອນລາວ, ເຊິ່ງປະຊາກອນລາວໃນສະໄໝນັ້ນມີພຽງປະມານ 1 ລ້ານຄົນເທົ່ານັ້ນ. ມີການເກັບສະຖິຕິວ່າອາເມລິກາມາຖິ້ມລະເບີດໃນດິນແດນຂອງລາວນີ້ເຖິງ 580,000 ຖ້ຽວ, ສະເລ່ຍໜຶ່ງຖ້ຽວຕໍ່ 8 ນາທີ ຕະຫຼອດ 24 ຊົ່ວໂມງ ຕິດຕໍ່ກັນເປັນເວລາ 9 ປີ. ຖ້າທຽບເປັນປະລິມານແລ້ວ, ລະເບີດທີ່ຖືກຖິ້ມໃນລາວມີຫຼາຍກວ່າ 2 ລ້ານຕັນ. ຖ້າເມື່ອທຽບກັບປະຊາກອນຂອງລາວໃນຊ່ວງສົງຄາມມີພຽງ 1 ລ້ານຄົນເທົ່ານັ້ນ. ລະເບີດທີ່ສະຫະລັດອາເມລິກາມາຖິ້ມໃນລາວນີ້ສ່ວນຫຼາຍຈະເປັນລະເບີດລູກຫວ່ານ ແລະ ມີຫຼາຍເຖິງ 270 ລ້ານລູກ ແລະ ຍັງເຫຼືອອີກປະມານ 80 ລ້ານລູກທີ່ຍັງຕົກຄ້າງຢູ່ໃນດິນແດນຂອງລາວ ທີ່ຍັງເກັບກູ້ບໍ່ໝົດ. ຖືວ່າເປັນອຸປະສັກຢ່າງໃຫຍ່ຫຼວງຕໍ່ການພັດທະນາເສດຖະກິດຂອງ ສປປ ລາວ. ຖືວ່າຕົວເລກຜູ້ເສຍຊີວິດ ແລະ ບາດເຈັບຈາກລະເບີດທີ່ຕົກຄ້າງນີ້ມີຫຼາຍເຖິງ 20,000 ຄົນ ແລະ 40 ເປີເຊັນເປັນເດັກນ້ອຍ. ທ່ານ ເສົາມະນີ ມະນີວົງ ຮັກສາການອຳນວຍການໂຄງການເກັບກູ້ລະເບີດແຫ່ງຊາດ ໄດ້ລາຍງານສະພາບລວມຂອງການປະຕິບັດວຽກງານເກັບກູ້ລະເບີດໃນຫຼາຍປີທີ່ຜ່ານມາ, ຊຶ່ງໄດ້ກວມເອົາເກົ້າແຂວງ ໄດ້ແກ່ ຫົວພັນ, ຊຽງຂວາງ, ຫຼວງພະບາງ, ສະຫວັນນະເຂດ, ຄຳມ່ວນ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື. ໂດຍແຂວງເຫຼົ່ານີ້ຈະມີເຈົ້າໜ້າທີ່ເກັບກູ້ລະເບີດປະຈຳການຢູ່ເປັນຈຳນວນຫຼາຍ. ທີ່ຜ່ານມາໂຄງການເກັບກູ້ລະເບີດແຫ່ງຊາດໄດ້ກຳນົດຈຸດພື້ນທີ່ເປົ້າໝາຍ ຫຼື ບ້ານເປົ້າໝາຍທີ່ເປັນອັນຕະລາຍ, ຊຶ່ງມີລະເບີດຕົກຄ້າງ ຈຳເປັນຕ້ອງໄດ້ເກັບກູ້ຢ່າງຮີບດ່ວນ, ໂດຍກວມພື້ນທີ່ 150,040 ເຮັກຕາ ຫຼື 962,500 ໄຮ່. ໂດຍຜົນການປະຕິບັດວຽກງານເກັບກູ້ລະເບີດໃນປີ 2021 ຫາ 2022 ສາມາດສຳຫຼວດ ແລະ ເກັບກູ້ໄດ້ແລ້ວປະມານ 20,000 ເຮັກຕາ ຫຼື 125,000 ໄຮ່, ຄິດເປັນອັດຕາສ່ວນ 13 ເປີເຊັນ. ຍັງເຫຼືອພື້ນທີ່ທີ່ຕ້ອງສຳຫຼວດ ແລະ ເກັບກູ້ອີກ 133,000 ເຮັກຕາ, ຊຶ່ງທາງທ່ານຮັກສາການອຳນວຍການເກັບກູ້ລະເບີດກະຄາດການວ່າຕ້ອງໃຊ້ເວລາອີກປະມານ 24 ປີ ຈຶ່ງຈະເກັບກູ້ໃນຈຸດທີ່ຄາດວ່າເປັນອັນຕະລາຍໄດ້ສຳເລັດ. ຈະເປັນຈັ່ງໃດເພື່ອນໆ ຫຼືວ່າພີ່ໆນ້ອງໆ ໄດ້ຮັບຊົມຄລິບວິດີໂອເນາະ ຖືວ່າລະເບີດທີ່ບໍ່ທັນແຕກຢູ່ ສປປ ລາວເຮົານີ້ກໍຖືວ່າຍັງຫຼາຍເນາະ. ສະນັ້ນກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຮ່ວມມືກັບອົງການຈັດຕັ້ງສາກົນໃນການເກັບກູ້ລະເບີດເນາະ ເພື່ອຈະບໍ່ໃຫ້ລູກຫຼານພວກເຮົາຫັ້ນໄດ້ ຮັບອັນຕະລາຍຈາກລະເບີດທີ່ບໍ່ທັນແຕກຫັ້ນ. ສຳລັບຄລິບວິດີໂອນີ້ເນາະ ຖ້າຜູ້ໃດໄດ້ເຂົ້າມາຮັບຊົມຄລິບວິດີໂອນີ້ເປັນຄັ້ງແລກ ຢ່າລືມເນາະ ກົດໄລ ເພື່ອເປັນກຳລັງໃຈໃຫ້ຊ່ອງເຂີຍສະຫວັນເຮົາໄດ້ເຮັດຄລິບຣີແອັກຊັນດີໆແບບນີ້ມາໃຫ້ພີ່ໆນ້ອງໆໄດ້ຮັບຊົມ ແລະ ສິ່ງສຳຄັນເນາະ ເພື່ອນໆຢ່າລືມກົດຕິດຕາມເນາະ ເພື່ອນໆຈະບໍ່ໄດ້ພາດໃນຄລິບວິດີໂອຕໍ່ໄປເນາະ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.